ຮູ້ແລ້ວບໍ່? ກວ້າງເທົ່າໃດ? ກວ້າງຮູ້ແລ້ວ ເພິ່ນບອກແລ້ວ. ຈັກແມັດຄູນຈັກແມັດພໍ່ເຖົ້າ? ສາມ ທັງພີ້ ທັງກວ້າງໝົດເລີຍແມ່ນ 6 ແມັດ. ເທົ່າໃດກໍ? 6 ແມັດ. ເອົາ 6 ແມັດ. 3 ແມັດ 3 ແມັດ 3 ແມັດ 6 ແມັດ. ທັງພີ້ກໍຕົກຢູ່. ບໍ່ແມ່ນ 5 ແມັດໜຶ່ງນະ. ຫື? 5 ແມັດໜຶ່ງນະ ຫ້ອງນີ້. ເອົາ ບໍ່ໄດ້ຮອດ 3 ແມັດຊິ. ບໍ່ໄດ້ຮອດ 3 ແມັດເດ້. ເຖິງກວ້າງອັນສອງຫ້ອງນີ້ມັນມີແຕ່ 5 ແມັດ. 5 ແມັດ. ແຕ່ລວງຍາວນີ້ຈະແມ່ນ 6 6 ແມັດ 50 ແມ່ນບໍ່? ຕົວນີ້ 3 ແມັດ 50. ເປັນ 6 ແມັດ 50. 6 ແມັດ 50. ເທົ່ານັ້ນ. ກວ້າງ 5 ແມັດ ຍາວ 6 ແມັດ 50. ແມ່ນ. ອໍ ເທົ່າໃດກະ 5 ຄູນ 6 ບໍ່? ແມ່ນ ໄວ້ 5 ຄູນ 6. 6 ແມັດ 50. ນີ້ໃຫ້ນ້ອງໂບຫາຜູ້ບ່າວມາເນາະ ຫາມາຈັກອັນຫ້າຄົນ ໄປຫ້າຄົນກໍພໍແຫຼະເນາະ. ຜູ້ບ່າວບັກຫຼາຍ. ຮະ? ບອກເອື້ອຍ ໂອ້ຍ ໄດ້ບໍ່? ບໍ່ໃຫ້ເອື້ອຍມີຜູ້ບ່າວອີກ. ແລ້ວໄລ່ເບິ່ງດູ. ເດ ໄດ້ຊິໄດ້ ໄລ່ລວມໝົດແລ້ວ ໄລ່ລວມໝົດເລີຍ ແມ່ນແຕ່ ໂດຍ ຕົກຢູ່ 9 ລ້ານ. 9 ລ້ານ. ສະເພາະໂຕຕັ້ງເສົາ ເທຄານ ເທຄານເນາະ ເທຄານ ແລ້ວກໍໄລ່ຄ່າມ້າງຄ່າຫຍັງ ພໍດີຕົກຢູ່ 10 ລ້ານ. ມ້າງອັນນີ້ອອກນີ້ ຈັ່ງໄດ້ຕັ້ງໄດ້ເດ້. ຢູ່ໃນຫັ້ນ ຢູ່ໃນ 10 ລ້ານຫັ້ນ. 10 ລ້ານ ເງິນບາດມັນຕົກເທົ່າໃດວະ? ໝື່ນປາຍ. ໝື່ນປາຍພຸ້ນ. ໂອ້ ຖືວ່າໄລ່ຫຼຸດແລ້ວໄດ໋ນີ້ ໄລ່ ປົກກະຕິເຮັດບ່ອນອື່ນກໍແມັດໜຶ່ງ 150,000 ທີ່ຄານ ໄລ່ແມັດລະແສນ. ອ່ະ ພີ່ນ້ອງເອີຍເນາະ ມາ ພໍດີວ່າທາງນ້ອງເບວເພິ່ນໂທຫາພໍ່ໄຊ ເຊົ້ານີ້ວ່າ ພໍ່ເຖົ້າເພິ່ນໄປບອກຊ່າງຊັ້ນ ມື້ວານນີ້ ບອກຊ່າງມາລົມເລື່ອງລາຄົງລາຄາ ຊັ້ນນີ້ແຫຼະ ເລື່ອງຮ້ານນີ້ແຫຼະເນາະ ແນວໃດ. ເອົາ ຄົນອື່ນເບິດກະທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະ ພົບພໍ້ກັນກັບນ້ອງພັດໄຊຊ່ວງເຊົ້າໆ ພີ່ນ້ອງເອີຍ. ສະບາຍດີເດີນ້ອງໂບ ສະບາຍດີ. ໄປຊ່າງເພິ່ນມາອັນນັ້ນບໍ່? ຮະ? ຈ້າງເຂົາເຈົ້າມາເບິ່ງເຮັດງານນີ້ແຫຼະ. ປີນ້ອຍ ອ້າຍປີໃຫຍ່ ຖາມຊ່າງວ່າມີບໍ່? ມີ. ແຕ່ວ່າພໍ່ແມ່ວ່າມີຢູ່. ກຳລັງເຮັດກາເຟນົມ. ໃຊ່ ບໍ່ ສະບາຍດີໄດ້ເດີ. ຈັກລົດໄປເນາະ ຈັກລົດໄປ. ປ່ຽນແລ້ວບໍ່ລີນນະ? ຍັງ. ຍັງບໍ່? ເພິ່ນບອກວ່າ 15 ມື້ເດີ ແລ້ວໄປປ່ຽນນັ້ນອອກ. ປ່ຽນຢູ່ຫ້າງເລີຍ. ກະສຸດແລ້ວແຕ່ ຜູ້ເຖົ້າຊິຊື້ມາປ່ຽນເອງກະໄດ້ ປ່ຽນເປັນກະ ລີນເຂົາຈະເຖິງບໍ່ໄດ້ເນາະ. ແມ່ນ ລີນມາແຕ່ນຳເຂົາ ເຂົາບອກວ່າ 15 ມື້ 15 ມື້ໃຫ້ອັນນັ້ນເດ້. ຊິປ່ຽນໃໝ່. ໂດຍ. ຊື້ມາປ່ຽນເລີຍນະ. ແມ່ນ ແລ້ວແຕ່ ບາງຄົນກໍປ່ຽນເລີຍ. ຄືວ່າເຮົາບໍ່ໄດ້ຂີ່ໄກປານໃດກໍ ດຽວຈັກເຂົາໃສ່ເຕັງໃຫ້ເຮົາຫຼືບໍ່ເນາະ. ເຂົາບໍ່ໄດ້ໃສ່ ເຂົາມາກັບໂຮງງານເຂົາ. ນີ້ບໍ່ຊ່າງ ສອງຄົນນີ້. ອໍ ເປີດໄດ້ເດີ. ນີ້ ໄດ້ລົມກັນແລ້ວບໍ່ກັບພໍ່ເຖົ້າ? ເພິ່ນຍັງ ລົມແລ້ວ. ຍັງເລື່ອງລາຄົງລາຄາເພິ່ນຫັ້ນ ລາຄາວ່າ ເວລາລົງເສົາເບື້ອງທຳອິດ ຝັງເສົາເບື້ອງທຳອິດນີ້ ເສົາໜຶ່ງເທົ່າໃດ? ໂອ້ ເພງໄດ້ຍິນເນາະ. ໄປ ເຂົ້າມາໃນພີ້ບໍ່? ມັນຈັ່ງອັນນັ້ນ. ໄລ່ເປັນຊ່ວງເອົາ. ວ່າທາງນີ້ກໍໄດ້ ໃກ້ລົດໂພດ ມັນບໍ່ໄດ້ຍິນ ແຮງນະຄິງ. ເທຄານ ເທິງເທຄານ ແລ້ວກໍລົງເສົາ ແລ້ວກໍກໍ່ຝາທ້າວຫັ້ນ ແລ້ວເປັນເສົາໜຶ່ງເທົ່າໃດ ຊິເອົານຳນັ້ນເສົາໜຶ່ງເທົ່າໃດ ໂຕເກົ້າເສົານີ້ກ່ອນ. ເວົ້າງ່າຍໆ ກໍຄືຂັ້ນຕອນທຳອິດຄືຕັ້ງເສົາເທຄານເນາະ. ຕັ້ງເສົາ ຝາເສົາ ເທຄານ ແລ້ວກໍເອົາເປັນຊ່ວງນັ້ນ. ໂດຍ. ແລ້ວກໍແລ້ວຕົວນັ້ນແລ້ວ ເຮົາກໍເອົາຕໍ່ອີກ ຕໍ່ ຕໍ່ອີກ ຕໍ່ຈາກຫັ້ນ ຕໍ່ໜຶ່ງເຂົ້າເປັນລາຄາ. ແມ່ນໆ ເວົ້າງ່າຍໆ ກໍເອົາຕາມຂັ້ນຕອນ ເພາະວ່າ ແມ່ນ ແລ້ວກໍບໍ່ຮູ້ວ່າງົບມາ ເພາະວ່າງົບມັນບໍ່ໄດ້ມາບາດດຽວຫັ້ນນະ ງົບຍັງບໍ່ພໍວ່າຊັ້ນຊະ ຄືເຈົ້າເຮັດແບບວ່າ ກໍໄດ້ວ່າ ຕາມທີ່ເຄີຍເຮັດມາຫາ ເຮົາຕັ້ງເສົາກ່ອນ ສົມມຸດວ່າ ແມ່ນ ຂັ້ນຕອນຕໍ່ໄປເພິ່ນຊິໃຫ້ຂຶ້ນໂຄງກ່ອນບໍ່ ຄືວ່າກໍ່ກ່ອນ ກະຈັ່ງຄ່ອຍວ່າກັນຫັ້ນນະ. ໂອເຄ ໂດຍ ແບບວ່າບໍ່ໄດ້ໃຫ້ເໝົາເລີຍ. ແມ່ນໆ ໃຫ້ເຮັດຕາມຂັ້ນຕອນຈັ່ງຊີ້ນະ ພວກ ເອົາຕາມງົບ ຕາມງົບ ເນາະ ຕາມງົບວ່າຊັ້ນນະ. ໂດຍ ແຕ່ຮູ້ແລ້ວບໍ່? ກວ້າງເທົ່າໃດ? ກວ້າງຮູ້ແລ້ວ ເພິ່ນບອກແລ້ວ. ຈັກແມັດຄູນຈັກແມັດເທົ່າ? ສາມ ທັງພີ້ ທັງກວ້າງໝົດເລີຍແມ່ນ 6 ແມັດ. ເທົ່າໃດກໍ? 6 ແມັດ. ເອົາ 6 ແມັດ. 3 ແມັດ 3 ແມັດ 3 ແມັດ 6 ແມັດ ທັງພີ້ກໍຕົກຢູ່ ບໍ່ແມ່ນ 5 ແມັດໜຶ່ງນະ. ຫື? 5 ແມັດໜຶ່ງນະ ຫ້ອງນີ້. ເອົ້າ ບໍ່ໄດ້ຮອດ 3 ແມັດຊິບໍ່? ບໍ່ໄດ້ຮອດ 3 ແມັດເດ້. ເຖິງກວ້າງອັນສອງຫ້ອງນີ້ມັນມີແຕ່ 5 ແມັດ. 5 ແມັດ. ແຕ່ລວງຍາວນີ້ຈະແມ່ນ 6 6 ແມັດ 50 ແມ່ນບໍ່? ຕົວນີ້ 3 ຕົວນີ້ 3 ແມັດ 50. ເປັນ 6 ແມັດ 50. 6 ແມັດ 50 ເທົ່ານັ້ນ. ກວ້າງ 5 ແມັດ ຍາວ 6 ແມັດ 50. ແມ່ນ. ງ່າຍກະ 5 ຄູນ 6 ບໍ່? ແມ່ນ ໄລ່ 5 ຄູນ 6. 6 ແມັດ 50 ບໍ່ ເປັນ 7 ແມັດ. ຄືບໍ່ເອົາ 7 ແມັດເລີຍມັນຈັ່ງເນາະ? 7 ແມັດແລ້ວມັນຊິເປັນຢູ່ຫ້ອງໜຶ່ງ 3 ແມັດ 50 3 ແມັດ. ຄືວ່າ 3 ແມັດນີ້ນະ ເປັນ 7 ແມັດ ໄດ້ເປັນ 7 ແມັດເລີຍ. ໄດ້ 7 ແມັດກໍ 3 ແມັດ 50 ຄູນ 3 ແມັດ 50 ກໍໄດ້ ຫຼືວ່າຊິໄດ້ 5 ຄູນ 7 ບໍ່? 3 ແມັດ 50 3 ແມັດ 50. 3 ແມັດ 50 ເປັນແມັດລະ 7 ແມັດ. 7 ແມັດ. ຍາວລະ 7 ແມັດບັດນີ້. ທັງຍາວມາແຕ່ນີ້ 7 ແມັດ. 7 ແມັດ. ກວ້າງລະ 5 ແມັດ. ກວ້າງລະເປັນ 5 ແມັດ. ອໍ ບໍ່ໄດ້ຮອດ 6. ອໍ ເພາະຫ້ອງໜຶ່ງນີ້ມີແຕ່ 2 ແມັດ 5. ຫຍັບອອກຫຼາຍກໍກີດທາງເທົ່ານັ້ນຕິ. ມັນຊິເອົາໄປຫຼາຍບໍ່ໄດ້. ມັນຫ້ອມ. ເອົາງ່າຍກໍເອົາສ່ຳຫ້ອງເກົ່ານີ້ເລີຍ. ຈະຫຍັບໄປ ຫຍັບຍ້າຍມາຊື່ໆ ຫຍັບອອກມາ ສ່ຳເກົ່າແຕ່ຍ້າຍ. ມາເປັນ ຍ້າຍສະຖານ ຍ້າຍມາ ຍ້າຍແຕ່ທາງພຸ້ນມາ. ໂດຍ. ແຕ່ 50 ເຊັນ. ອໍ ໂອເຄ ອອກມາເບື້ອງນີ້ແມັດໜຶ່ງ. ເອົາອອກທາງຫຼັງອີກແມັດໜຶ່ງ ເອົາອອກທາງຂ້າງນີ້ອີກອັນ 50 ເຊັນ. 50 ເຊັນ. ແຕ່ຫ້ອງມັນນັ້ນກໍແມ່ນວ່າເປັນອັນຫ້ອງໜຶ່ງ 3 ແມັດ 50 ແລ້ວເປັນ 7 ແມັດ. ດຽວແມັດໜຶ່ງກໍຢ່າເນາະ ຄັນໃຫ້ມັນຮອດ 7 ແມັດຕົວນີ້. ໃຫ້ມັນຮອດ 7 ແມັດ. ເພາະວ່າພື້ນທີ່ກະພໍດີກະເທີນເນາະ ພື້ນທີ່ພໍດີກະເທີນຂະໜາດເລີຍ. ຄັນຊິເອົາອອກມາທາງພີ້ຫຼາຍໂພດ ບໍ່ໄດ້ ບໍ່ມີທາງ ເປັນທາງທ່ຽວ. ເວົ້າບໍ່ໄດ້ເດ້ ບາງເທື່ອອະນາຄົດນ້ອງໂບຊື້ລົດໃຫຍ່ໂພດ ບໍ່ມີທາງເຂົ້າເດ້ບາດນີ້. ເອົາເນາະ ຊື້ລົດເມບໍ່ນ້ອງໂບ? ຊື້ຣີໂວໃໝ່ໂພດ. ບາງເທື່ອມື້ແລງນີ້ຖືກເລກກັນ 800 ລ້ານ ມື່ນເຮົາໄປຊື້ລົດໃຫຍ່ມາ ມາໃສ່ຂໍ້ນີ້ ມີທາງເຂົ້າອີກ. ມາໃສ່ຂໍ້ ນະ ລຳໄຍເນາະ. ແຕ່ບັດນີ້ລາຄົງລາຄາເດ້ສະ ລາຄາບໍ່ ວ່າກັນແນວໃດ? ໄດ້ ເອົາແນວໃດ? ເອົາໜຶ່ງເທົ່າໃດ? ຕັ້ງເສົາ ເຈົ້າເວົ້າແລ້ວແມ່ນວ່າເພິ່ນຈະລາຍງານໃຫ້ຫົວໜ້າເພິ່ນ. ແມ່ນ. ຕັ້ງເສົາ ເສົາລະເທົ່າໃດ? ໄລ່ເລົ່າດູ. ຕົ້ນເທົ່າໃດ? ເພາະວ່າຄະແນນວ່າມັນ ໄລ່ຕາມ ລວມໝົດນັ້ນແຫຼະ. ລວມຕັ້ງເສົາກັບທີ່ທາງເຫຼັກຫຼັກແມ່ນຫຍັງເພິ່ນເອົາມາແລ້ວ ສະເພາະຄ່າສ້າງຫັ້ນແຫຼະ. ຕົວອຸປະກອນນະ ເຮົາຊື້ມາໃຫ້ ຄົນເຮົາເອງໝົດເລີຍບໍ່? ຄົນຂ້ອຍເອງໝົດເລີຍເນາະ. ແມ່ນຫຍັງເກາະ? ບາດເຮົາຍໍເສົາຫັ້ນນະ. ກະຄົນໃນບ້ານນີ້ແຫຼະວ່າ ກະຫາລະວານເພິ່ນນີ້ລະວ່າ ບໍ່ ລະວານຄົນນີ້ແຫຼະ. ເອີ ວານ ຄົນແຫຼະ ເຮົາກໍຫາຄົນມາ ເອີ ຫາຄົນແຫຼະ ຫາວານຄົນ. ຄັນຊິຂ້ອຍຫາຄົນມາເອງພັດ ມັນເພີ່ມລາຄາບໍ່ນັ້ນເດ້. ຄັນຫາຄົນເອງກໍເພີ່ມລາຄາ. ເອີ ກໍຄືສົມມຸດວ່າຊ່າງຫາຄົນມາຍໍຕັ້ງ ມາຕັ້ງເອງເລີຍ ບໍ່ໃຫ້ຍາກທາງນີ້ເລີຍ ລາຄາໜຶ່ງອີກ. ຄະແນນວ່າຊຸມເຮົາຫາຄົນລະວານຄົນມາຊ່ອຍກັນເລີຍ ລາຄາຊິລົງອີກ. ເອີ ເພາະວ່າເຮົາໄປຫາເຂົາ ເຮົາຕ້ອງໄດ້ເອົາຊື້ນ້ຳຊື້ໃນໃຫ້ເຂົາເດ້. ກະໂຕນີ້ມັນຄືຊິບໍ່ຍາກດອກຕິ ກະຫາຄົນໃນໝູ່ບ້ານນີ້ແຫຼະ. ເອີ ຄືຊິໄດ້ຢູ່ຕິເນາະ ແມ່ເຖົ້າເນາະ. ໄດ້ຢູ່ບໍ່ແມ່ເຖົ້າ? ອັນຫາຄົນໃນບ້ານມາຍໍເສົາຊ່ອຍມື້ຕັ້ງ. ໄດ້. ຮະ? ຊິໄດ້ຢູ່ເນາະ. ບໍ່ມີບໍ່? ເອົ້າ ບໍ່ມີ. ຈັກຫ້າຫົກຄົນເນາະ. ມາຄູ່ຊີວ່າແບບນີ້ເບິດເນາະ. ຢ້ານວ່າ ເອີ ມັນຄືຊ່າງ ທຸກຄົນກໍໄປຫາທີມງານ ມັນເຄີຍເຮັດນຳກັນແຫຼະ ມາຫາບອກເຂົາເຈົ້າມາ. ແຕ່ວ່າເຂົາເຈົ້າສ້າງມາເຮັດນະ ເຂົາເຈົ້າ ຢ້ານວ່າມີອັນຄົນໃນບ້ານຫາເພິ່ນບໍ່ມີເນາະ. ໂອ້ ຄືບ້ານນອກເນາະ ຄັນຄືບ້ານນອກ ຄືຊິວ່າໄປເຮັດແຕ່ລະຫຼັງນີ້ ເພິ່ນຊິໄປຫາລະວານຄົນແບບໃນໝູ່ບ້ານນີ້ແຫຼະ ມາຊ່ອຍຕອນ ສ່ວນເຮົາຍົກຕອນເຊົ້າເນາະ ເພິ່ນກະຫາໄປ. ບ້ານເຮົາ ອັນນີ້ບໍ່ມີ. ບ້ານເຮົາ ເຂົາໄປວຽກງານໝົດນະ ສ່ວນຫຼາຍຍາກເນາະ ໃຜກະ ຄືເວົ້າງ່າຍໆ ຄືໃຫ້ຊ່າງຫາມາເລີຍ. ເອີ ບໍ່ທັນກໍໄດ້ເອົາລົດຍົກແລ້ວມາຍົກເອົາ ພວກເສົາຫັ້ນແຫຼະ ເຂົາເອົາມາແລ້ວເຂົາຍົກຂຶ້ນເລີຍ. ເອີ ຄັນວ່າມັນຍາກກະຈ້າງລົດນະ ມັນກໍໃກ້ໆນີ້ ເຂົາມີຢູ່ຕິພວກນີ້ເນາະ ລົດຍົກ. ເອົາເສົາ ແຕ່ວ່າເຂົາຍໍເອົາເສົາມາແລ້ວ ເຂົາບໍ່ຖ້າລົງແຕ່ລົດເດ້ ເຂົາຂຸດຂຸມຢູ່ແລ້ວ ເຂົາມີແຕ່ເອົາເສົາລົງຍົກເລີຍ. ຊື້ມາແລ້ວກໍລົງເລີຍ. ແມ່ນ. ເອີ ອັນນີ້ ແຕ່ເຮົາຊ່າງເຮົາມີແຕ່ຖ່າຍຊິກບາດ. ແຕ່ວ່າເລື່ອງລາຄາແຫຼະ ເອີ ກໍໄດ້ ລົມກັນເບິ່ງ. ເອີ ມັນຈະໄດ້ຮູ້ລາຄາ. ຫາຜູ້ບ່າວບໍ່? ລາຄາ ຫາລະວານຜູ້ບ່າວອັນມາຍໍຊ່ອຍ. ລາຄາ ມີຈັກຄົນ? ເອີ ຄົນເອງເລື່ອງເຖົ້າແວງຫາ ບໍ່ມີຄົນລາວວ່າ ບ້ານເຮົາມີຜູ້ໃດ? ຄືເກົ່າກໍຊຸມເຮົາຄືເກົ່າແລ້ວ ຫາຈະວ່າໄປຫາໃສບັດນີ້. ເອົາ ຂອງ 10 ຄົນນີ້ບໍ່ຂຶ້ນບໍ່ເນາະ? 10 ຄົນ ໄດ້ຢູ່ດອກ 10 ຄົນເນາະ. ເອີ ຂຶ້ນຫາບ້ານເຮົາຊິມີຜູ້ໃດ? ເຮັດໃນພວກ 10 ຢູ່ໃນນີ້ ແລ້ວກໍສອ ສອທີມງານຢູ່ໄປແລ້ວ. ນີ້ໃຫ້ນ້ອງໂບຫາຜູ້ບ່າວມາເນາະ ຫາມາຈັກອັນຫ້າຄົນ ໄປຫ້າຄົນກໍພໍແຫຼະເນາະ. ຜູ້ບ່າວບັກຫຼາຍ. ຮະ? ພວກເອື້ອຍ ໂອ້ຍ ໄດ້ບໍ່? ບໍ່ໃຫ້ເອື້ອຍມີຜູ້ບ່າວອີກ ເຮັດແນວໃດຊິໄດ້ຜົວບາດນີ້? ໃຊ່ ບໍ່ມີຄົນເອົາເດ້ບາດນີ້. ໃຫ້ເພິ່ນເພີ່ມລາຄາອີກກ່ອນ. ສີ່ຄົນເພີ່ມຂຶ້ນ. ດຽວເພິ່ນນັ້ນແປັບໜຶ່ງ. ມັນມີແຕ່ຕົ້ນລະ 400,000 ຄັນເອົາຄົນຍັງມາເລີຍນະ. ຕົ້ນລະ 400,000. ເອີ ແລ້ວເຖິງເທຄານ ລວມເບິດເລີຍບໍ່? ລວມເບິດເລີຍໃຊ່ບໍ່ລະ? ມີແຕ່ຕັ້ງເສົາຕິ? ແມ່ນ ເອີ ນັ້ນແຫຼະ ມີແຕ່ຕັ້ງເສົາ ເທຄານເທົ່າໃດ? ບໍ່ ຕັ້ງຄານເຮົາໄລ່ແມັດຕ່າງຫາກ ໄລ່ຕາມແມັດນະ ຕົວຄານເຮົາ. ອໍ ວ່າແຕ່ຕັ້ງເສົາແລ້ວເຮົາເທປູນຫຍັງຮຽບຮ້ອຍແລ້ວ. ສະເພາະອັນຕັ້ງເສົາຂຶ້ນແລ້ວເທອັນຕີນເສົານະ. ເຮັດຕີນເສົາແລ້ວຕັ້ງເສົາພ້ອມນະ. ເອີ ນັ້ນແຫຼະ. ອໍ 400,000. ຕົ້ນລະ 400,000. ເອີ ໄລ່ຫຼຸດ. ບໍ່ ອັນ ຢາກໃຫ້ໄລ່ເປັນແບບວ່າອັນນັ້ນເລີຍບໍ່ໄດ້ບໍ່? ຕັ້ງເສົາແລ້ວກະກໍ່ແອວເທຄານຫັ້ນນະ. ເປັນໄງ ເງິນເທົ່າແມ່ງ ກວ້າງຄວາມຍາວແບບໃດກໍ? ເອົາເຮືອນ ເນື້ອທີ່ຂອງເຮືອນເດ້. ເອີ ໄດ້ເອົາພໍ່ເຖົ້າເວົ້າກິນນີ້ຫັ້ນແຫຼະ. 5 ແມັດບໍ່? 5 ແມັດຄູນ ນີ້ 5 ແມັດ. ມັນໄລ່ວຽກຊິ 5 ແມັດ. ທາງຫຼັງນັ້ນແມ່ນວ່າ ເອົາວ່າຍາວໄປເລີຍ ຫ້ອງນີ້ແມ່ນ 3 ແມັດ 5 ຄືວ່າ 3 ແມັດ 5 ເປັນ 7 ແມັດ ໄປທາງຫຼັງ. ດຽວເພິ່ນໄລ່ກ່ອນ. ໄອ້ບີຍັງບໍ່ຕື່ນບໍ່? ແມ່ງໄປການບໍ່ນີ້? ເອີ ກັບເຊົ້າ ກັບເຊົ້າ. ໂທຫາໄປທີ່ໄຫນ? ຊ່າງເພິ່ນມາປະເມີນລາຄາ ໄລ່ເບິ່ງ. ບ່ອນອື່ນເຂົາໄລ່ຕົ້ນລະພັນຫັ້ນນະ. ແຕ່ວ່ານີ້ມັນໄລ່ເອົາຊື່ ໄລ່ຫຼຸດ. ໄດ້. ໃຫ້ເພິ່ນໄລ່ກັນໄດ້ພາຍໃນຊັ້ນໜຶ່ງ. ແລ້ວໄລ່ເບິ່ງວ່າ ຮະ? ໄລ່ລວມໝົດແລ້ວ ໄລ່ລວມໝົດເລີຍ ແມ່ນແຕ່ ໂດຍ ຕົກຢູ່ 9 ລ້ານ. 9 ລ້ານ. ເອີ ສະເພາະຕົວຕັ້ງເສົາ ຕັ້ງເສົາ ເທຄານ ເທຄານເນາະ ເທຄານ ເອີ ແລ້ວກໍໄລ່ຄ່າມ້າງຄ່າຫຍັງ ພໍດີຕົກຢູ່ 10 ລ້ານ. ມ້າງອັນນີ້ອອກນີ້ ຈັ່ງໄດ້ຕັ້ງໄວ້ເດ້. ຢູ່ໃນຫັ້ນ ຢູ່ໃນ 10 ລ້ານຫັ້ນ. 10 ລ້ານ ເງິນບາດມັນຕົກເທົ່າໃດວະ? ໝື່ນປາຍ. ໝື່ນປາຍພຸ້ນບໍ່? ໂອ້ ຖືວ່າໄລ່ຫຼຸດແລ້ວໄດ໋ນີ້ ໄລ່ ປົກກະຕິເຮັດບ່ອນອື່ນກໍແມັດໜຶ່ງ 150,000 ທີ່ຄານ ໄລ່ແມັດລະແສນ ໄລ່ຫຼຸດໃຫ້ ຕົກຢູ່ 10 ລ້ານເນາະ ລວມມ້າງເລີຍ ລວມມ້າງເລີຍ. ອໍ ມ້າງນີ້ ຕ້ອງໄດ້ມ້າງອອກ ຈັ່ງໄດ້ຕັ້ງໄດ້ເດ້. ແມ່ນຢູ່. ເອີ ໄດ້ແຍກອອກເດ້ຈຸດນີ້. ຫຶ? ໄດ້ແຍກອອກເບິດເດ້ວະ. ໂຕເສົາໂຕຫຍັງນີ້ເນາະ. ເອີ ແມ່ນ ນີ້ໄດ້ແຍກເບິດເດ້. ໜັກຢູ່ ໜັກເຕີບ. ເສົາເທໂອບເລີຍເນາະ. ແມ່ນ ເທໂອບເສົາເລີຍ. ສະເພາະໂຕອັນ ຄະແນນວ່າບໍ່ ຄະແນນວ່າມ້າງເອງຫາ ຢູ່ໃນ 9 ລ້ານ ຄະແນນວ່າໃຫ້ມ້າງໃຫ້ພ້ອມລະ 10 ລ້ານ. ອັນນີ້ຄືຂັ້ນຕອນແລກ ພີ່ນ້ອງເອີຍ. ແມ່ນ ໂຕຕັ້ງເສົາກໍ່ແອວເທຄານ. ບໍ່ຫຼຸດເລີຍບໍ່? ຫຼຸດ ໄລ່ຫຼຸດໃຫ້ນະ. ຫຼຸດແຫຼະ. ເອີ ໄລ່ຫຼຸດໃຫ້ເລີຍນະ. ບໍ່ໄລ່ເຕັມ. ສະນັ້ນກໍໄລ່ແມັດ 150,000 ໄລ່ເຕັມເນາະ. ນີ້ໄລ່ແມັດລະແສນ. ໂດຍ ແມັດອັນເຮົາກໍ່ຫັ້ນນະ. ເຮັດບໍ່ໄດ້ແມັດ 150,000 ໃຫ້ຂ້ອຍ. 10 ລ້ານເນາະ. 15,000 ພຸ້ນບໍ່? ແມ່ນບໍ່? 15,000 16,000 ລອງຄູນເນາະ ໂທລະສັບເຮົາຢູ່ໃນ ຄູນເປັນເງິນບາດລອງເບິ່ງ. 16,000 ຄູນ 15,000 ຫົກເທົ່າໃດ ເທົ່າໃດເງິນບາດ? 680. ກໍແລ້ວແຕ່ບາງຮ້ານ ບາງຮ້ານກໍ 685 680 ກໍໄດ້. ເອີ 14,000 14,700. 14,700 ໄລ່ໃສ່ 15,000 ບາດຊະເນາະ. ເອີ ເອົາຕົວເລກກົມໆເລີຍ ພີ່ນ້ອງ 15,000 ເປັນເງິນບາດນີ້ 15,000 ບາດ. ຄືວ່າເປັນເງິນດອນກໍປະມານ 100 3000 ສາມຫ້າສິບຫ້າ 500 ດອນ ພີ່ນ້ອງເອີຍ. ໂອເຄ ໂອເຄ ອັນນີ້ຄືລວມແລ້ວທັງອັນ ຊຸເຈົ້າຫາອັນນັ້ນມານຳເນາະ. ແມ່ນ. ສົມມຸດວ່າຫາຄົນມາຍໍຊ່ອຍເອງນີ້ເດ້ຊະ? ສະຫຼຸດລົງ ຕົ້ນໜຶ່ງ ແຕ່ກ່ອນໂຕນີ້ເຮົາໄລ່ຕົ້ນ 400,000 ເນາະ. ໂດຍ. ມັນມີແຕ່ຕົ້ນ 250,000. ອໍ ໄລ່ຕົ້ນຫຼຸດລົງມາ ເຫຼືອຕົວໄລ່ 150,000 ຕົ້ນລະ 150,000 ຫຼຸດອອກ ເກົ້າເສົາຫຼຸດອອກ. ຄະແນນວ່າອັນມີ ບໍ່ໄດ້ເອົາອັນ ບໍ່ໄດ້ຈ້າງຄົນມາອັນຍໍເສົາຊ່ອຍຫາ ລົບອອກອີກຕົ້ນລະ 150,000. ແມ່ນ. ໂອເຄ ໂອເຄຊະເນາະ. ດຽວອັນຊິລົມກັບທີມງານຕື່ມກ່ອນຊະເດີ. ເຮົາກໍຍັງບໍ່ໄດ້ວ່າຊິຕົກລົງຫັ້ນນະ. ດຽວລົມກັບຜູ້ຫຼັກຜູ້ໃຫຍ່ ຜູ້ທີ່ເປັນເຈົ້າຂອງເງິນນຳແດ່ ລົມກັບທີມງານນຳແດ່ ຜູ້ທີ່ເພິ່ນຊ່ອຍຫັ້ນນະ. ເພິ່ນຕົກລົງໄວ້ຈັ່ງໃດ ໂອເຄເນາະ. ໂດຍ ວ່າເພິ່ນນັ້ນ ລາຄານີ້ເພິ່ນໂອເຄບໍ່ ຄືແນວໃດຫັ້ນນະ. ຖາມຫຼາຍຄົນກ່ອນ ວ່າມັນບໍ່ແມ່ນເງິນເພິ່ນ ຕັດສິນໃຈບໍ່ໄດ້ພີ່ນ້ອງເນາະ. ແຕ່ຖ້າຖາມໝູ່ ຖາມແມ່ອ້າຍເພິ່ນກ່ອນ. ໂອເຄ. ໂດຍ ນັ້ນແຫຼະ ຂອບໃຈຫຼາຍໆເດີ. ໂອເຄ ໂອເຄ. ເອົາໄມ້ໃຫ້. ໂອເຄ ໂດຍ ເນາະ ຖືວ່າຮູ້ລາຄາແລ້ວພີ່ນ້ອງເນາະ. ມີແຕ່ວ່າດຽວໄດ້ຊິໃຫ້ພໍ່ເຖົ້າບອກອີກເທື່ອໜຶ່ງເດີ. ໂດຍ ເອົາ ພີ່ນ້ອງເນາະ ມີແຕ່ວ່າເລື່ອງຕັ້ງເສົາກໍ່ແອວເທຄານ ພີ່ນ້ອງເອີຍເນາະ. ນີ້ແຫຼະ ທາງຊ່າງເພິ່ນວ່າ 10 ລ້ານ ພີ່ນ້ອງ ລວມມ້າງເບິດເລີຍເດ້. ລວມມ້າງລວມຫຍັງເບິດເລີຍ. ຄັນແມ່ນວ່າສູ່ເຮົາມ້າງເອງນີ້ ກໍຊິຍາກຢູ່ໃດ໋ ມ້າງກັນເນາະ. ແຕ່ກໍຄັນແມ່ນວ່າຄ່ອຍເຮັດໄປເທື່ອລະໜ້ອຍກໍຊິໄດ້ຢູ່ເນາະ. ຫາທີມງານນີ້ແຫຼະ ຊ່ອຍກັນພີ່ນ້ອງ. ດຽວເບິ່ງກ່ອນ ປຶກສາກັບທີມງານກ່ອນເນາະ ວ່າຊິພາກັນເຮັດແນວໃດພີ່ນ້ອງເນາະ. ເພາະວ່າ ໂອ້ ກັບນ້ອງພາໄຊກໍຄິດວ່າແພງຢູ່ພີ່ນ້ອງເນາະ ແພງຢູ່. ເພາະວ່າຕາມທີ່ເຮົາເຄີຍເຮັດມາ ກະຕົ້ນລະພັນພີ່ນ້ອງເນາະ ຕົ້ນລະພັນ. ແຕ່ວ່າອັນນີ້ 10 ລ້ານພີ່ນ້ອງ ມັນຕົກຢູ່ຕົ້ນລະພັນປາຍພຸ້ນເດ້ນີ້. ຄືວ່າຄະແນນວ່າເພິ່ນນັ້ນວ່າບໍ່ໃຫ້ມ້າງ ມ້າງເອງ ຫຼຸດລົງອີກ 9 ລ້ານ ຫຼຸດລົງອີກ 9 ລ້ານ ກໍປະມານ 1,500 ຫຼຸດລົງອີກ 1,500 ພີ່ນ້ອງເອີຍ. ແລ້ວກະຄະແນນວ່າເພິ່ນ ຄະແນນວ່າທາງແມ່ເຖົ້າ ທາງນ້ອງໂບ ນ້ອງຫຍັງນີ້ ເພິ່ນຫາຄົນມາຍໍເສົາ ຍົກເສົາຊ່ອຍສ້າງມື້ອັນ ມື້ຕັ້ງນະ ເພິ່ນກໍຊິຫຼຸດລົງອີກ 150,000 ພີ່ນ້ອງເອີຍ. ດຽວນ້ອງພາໄຊໄປເອົາໂທລະສັບມາໄລ່ໃຫ້ FC ຟັງກ່ອນ ລາຍລະອຽດແປັບໜຶ່ງ. ໄປໃສເຮີ້ຍ? ໄປສວນເຜືອກ. ມີຮອດສວນເຜືອກບາດນີ້. ໄປຫຍັງຫັ້ນນະ? ໄປເສຍຫຍ້າ. ນ້ອງໃບເຕີຍ ດຽວນ້ອງພາໄຊໄລ່ໃຫ້ຟັງອີກເທື່ອໜຶ່ງເນາະ. ທັງໝົດນີ້ 10 ລ້ານເດີ 10 ລ້ານ. ສົມມຸດວ່າ ລົບຄ່າມ້າງອອກລ້ານໜຶ່ງ ລົບຄ່າມ້າງອອກລ້ານໜຶ່ງ ເຫຼືອ 9 ລ້ານ ເຫຼືອ 9 ລ້ານເນາະ 9 ລ້ານ 150,000 ຄູນ 9 ລ້ານສາມ ລ້ານສີ່ 9 ລ້ານ ລົບລ້ານສີ່ ຍັງເຫຼືອຢູ່ 7 ລ້ານ 6 ແສນ ມັນຕົກຕົງເດີ ໜຶ່ງ ສອງ ປະມານ 11,000 ຄືແບບນີ້ພີ່ນ້ອງເນາະ ຄືສົມມຸດວ່າເຮົາຫາຊ່າງມາເອງ ເຮົາຫາອັນຄົນຍໍເສົາມາຊ່ອຍສ້າງ ຄືນ້ອງປາໄຊເວົ້າຫັ້ນແຫຼະ ເພິ່ນຊິຫຼຸດລົງອີກລ້ານໜຶ່ງ ແລ້ວກະສົມມຸດວ່າ ເອີຍ ບໍ່ແມ່ນ ສົມມຸດວ່າເຮົາມ້າງອັນຮ້ານເກົ່າເອງນີ້ ເພິ່ນຊິຫຼຸດໃຫ້ລ້ານໜຶ່ງ ແລ້ວກະສົມມຸດວ່າເຮົາຫາຄົນອັນມາຍໍເສົາຊ່ອຍເພິ່ນ ຕັ້ງເສົາ ມືຕັ້ງເສົາຫັ້ນແຫຼະ ເພິ່ນຊິຫຼຸດໃຫ້ອີກ ອັນລວມທັງໝົດຫັ້ນ ລ້ານສີ່ເນາະ ໄປໃສ່ໄລ່ເບິ່ງກີ້ນີ້ ແລ້ວມັນຊິເຫຼືອຢູ່ປະມານ ຄັນເປັນເງິນບາດຫັ້ນ ຄັນເປັນເງິນກີບຫັ້ນ 7,400,000 ຄັນເປັນເງິນບາດປະມານ 11,000 ພີ່ນ້ອງເນາະ. ນ້ອງປາໄຊໄລ່ເບິ່ງສະເພາະຄ່າສ້າງໂຕນີ້ເນາະ 11,000 ແຕ່ວ່າຄັນແນວວ່າຄົບຈົບຕັ້ງແຕ່ມ້າງ ກະໃຫ້ຊ່າງມາມ້າງ ແລ້ວກະອັນໂຕນີ້ເນາະ ອັນທັງຫາຄົນມາຍໍໃຫ້ເພິ່ນນຳ ເພິ່ນເອົາ 10 ລ້ານ ພີ່ນ້ອງເອີຍ ເພີ່ມໃຫ້ເພິ່ນອີກ ລວມໆກະ 2-3 ລ້ານພຸ້ນແຫຼະພີ່ນ້ອງເນາະ. ເອົາ ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ກະຖືວ່າເຮົາກໍຍັງບໍ່ໄດ້ວ່າຕົກລົງດອກເນາະ ວ່າຊິໃຫ້ສ້າງ ເພາະວ່າກະທາງບ່າວບີບອກວ່າເພິ່ນໃຫ້ອັນພໍ່ເຖົ້າໄປຫາຊ່າງ ຕາມຊ່າງມາພຸ້ນນະເນາະ. ແມ່ນ້ອງເບວເພິ່ນໂທຫານ້ອງພັດໄຊ ມີແຕ່ວ່າເລື່ອງງົບເລື່ອງຫຍັງນຳນ້ອງພັດໄຊ ເລື່ອງຮ້ານນ້ອງໂບນີ້ຍັງບໍ່ມີເດີພີ່ນ້ອງເດີ ມີແຕ່ນຳບ່າວບີບໍ ເປັນແນວໃດນີ້ແຫຼະພີ່ນ້ອງເນາະ. ເອົາ ມີແຕ່ວ່າສຳລັບຄລິບນີ້ກະປະມານນີ້ກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ຜິດພາດປະການໃດກໍຂໍໂທດຂໍອະໄພນຳ ຈັ່ງວ່າກັນເນາະເນາະ. ນ້ອງພັດໄຊຂໍໂຕເດີນທາງໄປວຽກຕໍ່ກ່ອນພີ່ນ້ອງເອີຍ ສວຍແດ່ແຫຼະມື້ນີ້ກໍໄດ້ ພໍດີວ່ານັດກັບທາງຮ້ານບລັອກຫັ້ນລະ ຊິໄປສົ່ງອິດບລັອກໃຫ້ທາງພໍ່ຊ່າງເພິ່ນພີ່ນ້ອງເອີຍ. ໂດຍໆ ໄປ ດຽວຈັ່ງວ່າກັນ ສະບາຍດີພີ່ນ້ອງ ສະບາຍດີ.